ບາຍດີທ່ານຜູ້ຊົມກັນອີກຄັ້ງກັບລາຍການ Talk Time ກັບຂ້າພະເຈົ້າແມັກ. ເຊິ່ງໃນມື້ນີ້ເຮົາກໍມາແບບສະບາຍໆອີກແລ້ວເນາະ, ລົມກັນເປັນກັນເອງ. ເຊິ່ງມັນມີຂໍ້ສົງໄສທີ່ກ່ຽວກັບຖະໜົນຫົນທາງຂອງປະເທດໄທທ່ານຜູ້ຊົມ. ເຊິ່ງແມັກກໍໄດ້ເຫັນຫຼາຍໆວິດີໂອ ແລ້ວກໍໄດ້ເຫັນທີ່ແບບມີການຣີວິວຕ່າງໆເນາະ. ຖະໜົນຫົນທາງຂອງປະເທດໄທ ບໍ່ວ່າຈະເປັນໃນໂຕເມືອງເນາະ, ຖ້າເປັນກຸງເທບນີ້ເຮົາຍົກອອກເລີຍ. ກຸງເທບນີ້ເຮົາບໍ່ຕ້ອງເວົ້າເຖິງເນາະ, ກໍຄືສຸດຍອດລະ ເປັນທາງຍົກລະດັບ, ເປັນທາງທີ່ວ່າມັນຊັບຊ້ອນ, ເປັນແບບ ເປັນວົງວຽນຫຼາຍໆຢ່າງ, ກໍຄືສຸດຍອດເຕັກໂນໂລຢີເນາະ. ແຕ່ວ່າທາງໄປນາລະທ່ານຜູ້ຊົມ, ກໍຄືທາງໄປນານີ້ກໍຄືສະດວກສະບາຍຫຼາຍ. ແທບຈະບໍ່ໄດ້ເປັນ ເວົ້າງ່າຍໆກໍຄືບໍ່ເຫັນທາງແບບດິນແດງເນາະ, ດິນບວກນີ້ບໍ່ມີ. ທາງໄປນານີ້ສາມາດຍົກມາໃຊ້ໃນຕົວເມືອງ, ສາມາດເອົາມາໃຫ້ແລ່ນໃນຕົວເມືອງເລີຍທ່ານຜູ້ຊົມ. ແລ້ວກໍທາງໄປຕ່າງຈັງຫວັດເນາະ, ພວກມໍເຕີເວຕ່າງໆກໍສຸດຍອດຫຼາຍ. ແລ້ວກໍໂດຍສະເພາະກໍຄືຖະໜົນນະເນາະ, ຖະໜົນແຕ່ລະສາຍ ແຕ່ລະສາຍທີ່ວ່າໄປມາຫາສູ່ກັນນະ, ບໍ່ວ່າຈະເປັນໃນຕົວເມືອງ ຫຼືວ່າໃນຊົນນະບົດ ພື້ນທີ່ພູເຂົາທະເລຕ່າງໆ ກໍຄືສຸດຍອດ ແລ້ວກໍມີຄວາມສວຍງາມຫຼາຍ. ເຊິ່ງມັນເກີດຂໍ້ສົງໄສທີ່ວ່າ ເປັນຫຍັງມັນຈຶ່ງເປັນເຊັ່ນນັ້ນເນາະ? ປະເທດໄທຕ້ອງໃຊ້ງົບມະຫາສານເຖິງຂະໜາດໃດທ່ານຜູ້ຊົມ? ເຊິ່ງເຮົາຈະມາໂອ້ລົມກັນເນາະ ແລ້ວກໍເບິ່ງຄລິບວິດີໂອໄປພ້ອມໆກັນທ່ານຜູ້ຊົມ. ເຮົາໂອ້ລົມກັນເລັກນ້ອຍວ່າ ໃນແຕ່ລະປີນັ້ນປະເທດໄທໃຊ້ງົບປະມານມະຫາສານເຖິງຂະໜາດໃດ ແລ້ວກໍເຮັດແນວໃດເນາະ ເຮັດໃຫ້ຖະໜົນນັ້ນມີມາດຕະຖານ ແລ້ວກໍຄອບຄຸມແທບຈະທຸກພື້ນທີ່ເນາະ ທີ່ວ່າທັນສະໄໝ ແລ້ວກໍສວຍງາມ ແລ້ວກໍມີມາດຕະຖານທ່ານຜູ້ຊົມ. ເຊິ່ງກໍເປັນອັນດັບຕົ້ນໆຂອງໂລກເລີຍກໍວ່າໄດ້ເນາະ. ຖ້າເປັນໃນພູມິພາກອາຊຽນນີ້ກໍແນ່ນອນວ່າເປັນອັນດັບທີສອງແຫຼະ ເປັນລອງສິງກະໂປ. ເນື່ອງຈາກວ່າສິງກະໂປນັ້ນເປັນປະເທດທີ່ນ້ອຍໆເນາະ ທຽບບໍ່ໄດ້ກັບກຸງເທບເລີຍຊະດ້ວຍຊ້ຳ. ສະນັ້ນມັນຈຶ່ງຄອບຄຸມໄດ້ງ່າຍ, ການບຳລຸງຮັກສາກໍໃຊ້ງົບປະມານໜ້ອຍກວ່າເນາະ. ແຕ່ຖ້າເວົ້າເຖິງພື້ນທີ່ໄລຍະທາງນີ້ກໍຄືໄທກິນຂາດເນາະ, ກໍຄືສຸດຍອດຫຼາຍ. ປະເທດໄທເປັນປະເທດທີ່ຖືວ່າກວ້າງໃຫຍ່ ແຕ່ວ່າຖະໜົນທາງນັ້ນກໍຄືເຊື່ອມຕໍ່ກັນໄດ້ແທບຈະທຸກພູມິພາກ, ແທບຈະທຸກພື້ນທີ່ ແລ້ວກໍເປັນທາງທີ່ມີມາດຕະຖານ ແລ້ວກໍສວຍງາມທ່ານຜູ້ຊົມ. ໄປ ເຮົາເບິ່ງວິດີໂອພ້ອມກັນ, ເຮົາກໍຈະໂອ້ລົມກັນໄປພ້ອມກັນ. ນີ້ຄືຊ່ອງຂອງດູເໝືອນວ່າເນາະ ທີ່ວ່າໄດ້ຈັດອັນດັບ 10 ຖະໜົນທີ່ວ່າສວຍທີ່ສຸດໃນປະເທດໄທທ່ານຜູ້ຊົມ. ກໍເບິ່ງນີ້ແຫຼະ, ນີ້ກໍຄືທາງລຽບທະເລເນາະ. ເສັ້ນທາງນີ້ເຮົາເຄີຍເຮັດໄປແລ້ວ. ນີ້ກໍຄືຂົວຂ້າມໜອງຂ້າມບຶງ, ທາງຂຶ້ນພູຂຶ້ນເຂົາ ກໍຄືສຸດຍອດທ່ານຜູ້ຊົມ, ກໍຄືສວຍງາມ. ເຊິ່ງບອກເລີຍວ່າ ເຮົາສາມາດເວົ້າໄດ້ເຕັມສົບເຕັມປາກເນາະ ວ່າບໍ່ແພ້ຊາດໃດໃນໂລກ. ນີ້ຄືຄວາມຈິງ, ກໍຄືອັນດັບຕົ້ນໆຢູ່ແລ້ວເນາະ ໃນພູມິພາກກໍເປັນລອງແຕ່ສິງກະໂປ ທີ່ວ່າເປັນປະເທດນ້ອຍໆເນາະ, ເປັນໝູ່ເກາະນ້ອຍໆທີ່ທຽບບໍ່ໄດ້ກັບກຸງເທບເທົ່າໃດຊ້ຳ ສຳລັບຄວາມກວ້າງໃຫຍ່ເນາະ, ກໍຄືກຸງເທບໃຫຍ່ກວ່າສອງສາມເທົ່າ. ນີ້ແຫຼະກໍຄືອັນດັບທີ 10 ທ່ານຜູ້ຊົມ, ກໍຄືທາງສວຍງາມຫຼາຍເນາະ. ນີ້ ເຊິ່ງແມັກໄປຫາຂໍ້ມູນມາເນາະ ກໍໄດ້ຂໍ້ມູນວ່າ ງົບປະມານທ່ານຜູ້ຊົມ ໃນປີ 2023 ທ່ານຜູ້ຊົມ, ງົບປະມານໃນປີ 2023 ກໍຄືຢູ່ທີ່ 118,000 ກວ່າລ້ານບາດ. ນີ້ງົບປະມານທີ່ວ່າປະເທດໄທໃຊ້ໃນການກໍ່ສ້າງ ບຳລຸງຮັກສາ ເຮັດທຸກຢ່າງທີ່ວ່າກ່ຽວກັບຖະໜົນຫົນທາງ ມໍເຕີເວຕ່າງໆເນາະ, ກໍຄືງົບປີລະແສນລ້ານບາດທ່ານຜູ້ຊົມ. ແສນລ້ານບາດນີ້ກໍຄືມັນຫຼາຍກວ່າ GDP ຂອງຕິມໍເລສເຕທາງປະເທດເນາະ. ນີ້ຄືອັນດັບທີເກົ້າ, ອັນດັບທີເກົ້າກໍຄືເປັນສະພານເນາະ. ນີ້ກໍຄືເຮົາເບິ່ງຈາກວິດີໂອນີ້ຈະເຫັນໄດ້ເລີຍວ່າ ບໍ່ໄດ້ເປັນຫົນທາງທີ່ວ່າໃນຕົວເມືອງທ່ານຜູ້ຊົມ, ເປັນຫົນທາງທີ່ວ່າຢູ່ພູ ຕາມພູຜາປ່າໄມ້ເນາະ, ຢູ່ນອກເມືອງ. ແຕ່ວ່າໄທກໍເອົາໃຈໃສ່ທຸກພື້ນທີ່ເນາະ, ສາມາດໄປບຸກເບີກໄປແປງທຸກພື້ນທີ່, ຄອບຄຸມທຸກພື້ນທີ່ ທີ່ວ່າພະຍາຍາມຄອບຄຸມແທບຈະທັງປະເທດເນາະ, ເຮັດໃຫ້ຖະໜົນທຸກພື້ນທີ່ນັ້ນສວຍງາມຫຼາຍ, ເຖິງວ່າຈະຢູ່ຫ່າງໄກຈາກຕົວເມືອງເນາະ, ເຖິງວ່າຈະເປັນພື້ນທີ່ທີ່ຫ່າງໄກ ແລ້ວກໍເຂົ້າເຖິງໄດ້ຍາກ, ແຕ່ກໍເຮັດໃຫ້ມັນສວຍງາມ ແລ້ວກໍມີຄຸນນະພາບທ່ານຜູ້ຊົມ. ເຊິ່ງງົບປະມານທີ່ວ່າປະເທດໄທໃຊ້ແສນລ້ານກວ່າບາດນັ້ນ ມັນກໍມີແນວໂນ້ມທີ່ວ່າເພີ່ມຂຶ້ນເນາະ, ເຊິ່ງມັນກໍເພີ່ມຂຶ້ນຈາກປີ 2022 ເນາະທ່ານຜູ້ຊົມ. 2022 ນີ້ກໍຢູ່ທີ່ປະມານ 110,000 ລ້ານບາດ, ແຕ່ວ່າ 2023 ກໍຄືຢູ່ທີ່ 118,000 ລ້ານບາດເນາະ, ກໍຄືເພີ່ມຂຶ້ນ 8,000 ກວ່າລ້ານບາດ. ແສນລ້ານບາດນີ້ເປັນເງິນທີ່ມະຫາສານທ່ານຜູ້ຊົມ, ບໍ່ແມ່ນເງິນທີ່ວ່ານ້ອຍໆເນາະ, ຄືແມັກວ່າແຫຼະ ວ່າມັນຫຼາຍກວ່າ GDP ຂອງຕີມໍເນາະທ່ານຜູ້ຊົມ. ແລ້ວກໍມີ ການອອກແບບທີ່ວ່າໄດ້ມາດຕະຖານທ່ານຜູ້ຊົມ. ນອກຈາກເລື່ອງງົບທີ່ວ່າທຸ່ມມະຫາສານແລ້ວເນາະ ມັນກໍເວົ້າເຖິງການອອກແບບທີ່ວ່າມາດຕະຖານ ມີການໃຊ້ເຕັກໂນໂລຢີຕ່າງໆ ເຊັ່ນວ່າການໃຊ້ແອັດຟອລຄອນກຣີດເນາະ ທີ່ວ່າເປັນວັດສະດຸທີ່ວ່າມີຄຸນນະພາບສູງທ່ານຜູ້ຊົມ. ນີ້ກໍຄືອັນດັບທີເຈັດທ່ານຜູ້ຊົມ ກໍຄືສວຍງາມຫຼາຍ. ແຕ່ລະອັນດັບນີ້ກໍຄືເປັນຖະໜົນຢູ່ທີ່ເຂດຫ່າງໄກທ່ານຜູ້ຊົມ ກໍຄືຢູ່ຕາມພູເຂົາຕ່າງໆ ໂອ້ ກໍຄືສວຍງາມຫຼາຍ ເປັນທາງຂຶ້ນພູ ແທບຈະບໍ່ເຫັນຂຸມ ຫຼືວ່າເຫັນທາງດິນແດງເລີຍທ່ານຜູ້ຊົມ ກໍຄືເປັນທາງທີ່ວ່າ ໂອ້ ສຸດຍອດເນາະ ສວຍງາມ. ອັນນີ້ເຮົາເວົ້າຕາມພາບທີ່ເຫັນ ແລ້ວກໍຕາມຄວາມເປັນຈິງເນາະທ່ານຜູ້ຊົມ ຄືມັນສວຍງາມ ກໍຄືຕ້ອງບອກວ່າສວຍງາມ ແລ້ວກໍຄຸນນະພາບເນາະ ມີການສ້ອມແຊມບຳລຸງຮັກສາຢູ່ເລື້ອຍໆທ່ານຜູ້ຊົມ. ອັນດັບທີເຈັດ ເປັນທາງຂຶ້ນພູຂຶ້ນເຂົາ ຢູ່ທີ່ເຂດຫ່າງໄກເນາະ ກໍຄືມີການບຸກເບີກໄປທຸກບ່ອນ. ອັນດັບທີຫົກ ກໍຄືຖະໜົນເລກ 3 ຈັງຫວັດນ່ານເນາະ ອັນນີ້ກໍຄືຢູ່ຕ່າງຈັງຫວັດ ແລ້ວກໍຢູ່ທີ່ເຂດພູເຂົາ ກໍຄືຢູ່ເຂດຫ່າງໄກຈາກຕົວເມືອງ ທຸກບ່ອນນີ້ກໍຄືສຸດຍອດຫຼາຍ. ແລ້ວກໍເລື່ອງຂອງ ເມື່ອເວົ້າເຖິງເລື່ອງຂອງລະບົບໂຄງສ້າງພື້ນຖານເນາະ ເຊິ່ງເຮົາກໍຄິດໄປເຖິງເລື່ອງທີ່ວ່າເມືອງລົດໄຟເນາະ ລົດໄຟທີ່ວ່າກຳລັງສ້າງກໍຄືລົດໄຟໄທຈີນ ແລ້ວກໍໄທຍີ່ປຸ່ນ ເຊິ່ງເຮົາກໍເຄີຍຄິດ ເຮົາກໍເຄີຍເວົ້າໄປທ່ານຜູ້ຊົມ. ເມື່ອເຮົາລອງຄິດຫຼິ້ນໆເບິ່ງເນາະວ່າ ຖ້າວ່າສອງໂຄງການນີ້ມັນສຳເລັດທ່ານຜູ້ຊົມ ສຳເລັດສອງໂຄງການນີ້ ບວກກັບຖະໜົນຫົນທາງ ໂຄງສ້າງພື້ນຖານທີ່ວ່າດີຢູ່ແລ້ວ ລົດໄຟໄທຈີນ ໄທຍີ່ປຸ່ນມາ ມັນກໍຍິ່ງຈະສຸດຍອດເຖິງຂະໜາດໃດທ່ານຜູ້ຊົມ. ນີ້ຄືເລື່ອງທີ່ມະຫັດສະຈັນຫຼາຍ ຖ້າເຮົາຄິດ ລົດໄຟໄທຈີນກໍຈະເຊື່ອມເນາະ ກໍຈະເຊື່ອມຕັ້ງແຕ່ໄທ ຜ່ານລາວ ແລ້ວກໍໄປຍັງຈີນ ກໍຈະສ້າງເສດຖະກິດໃຫ້ໄທຢ່າງມະຫາສານ. ບໍ່ວ່າຈະເປັນເລື່ອງຂອງການທ່ອງທ່ຽວ ນັກທ່ອງທ່ຽວຈາກຈີນກໍມັກມາທ່ຽວໄທຫຼາຍຢູ່ແລ້ວເນາະ ກໍເປັນອັນດັບທີໜຶ່ງ. ແລ້ວກໍເລື່ອງຂອງການຂາຍສິນຄ້າ ຍົກຕົວຢ່າງຄືທຸລຽນນີ້ແຫຼະເນາະ ທຸລຽນກໍສົ່ງໄປຈີນ ສ້າງໄດ້ຢ່າງມະຫາສານ. ແຕ່ວ່າຖ້າລົດໄຟໄທຈີນສ້າງສຳເລັດ ກໍຈະເຊື່ອມ ສປປ ລາວ ແລ້ວກໍໄປຮອດຈີນເນາະ. ນີ້ກໍຄືອັນດັບທີຫ້າ ອັນດັບທີຫ້າກໍສວຍງາມຫຼາຍທ່ານຜູ້ຊົມ ກໍຄືແຕ່ລະອັນດັບນີ້ກໍຄືສຸດຍອດເນາະ. ເຖິງວ່າຈະບໍ່ມີຢູ່ໃນ 10 ອັນດັບນີ້ ຫົນທາງອື່ນໆກໍຄືມັນສວຍງາມ ກໍຄືມັນແທບຈະບໍ່ມີຈຸດທີ່ວ່າຜິດພາດ ທີ່ວ່າເປັນຂຸມເປັນບໍ່ເລີຍ ກໍຄືມີການບຳລຸງຮັກສາຢູ່ຕະຫຼອດທຸກໆປີເນາະ. ດັ່ງທີ່ໄດ້ເວົ້າໄປນະວ່າງົບປະມານອັດສີດມະຫາສານ ກໍຄືແສນລ້ານກວ່າບາດໃນແຕ່ລະປີທ່ານຜູ້ຊົມ. ອັນດັບທີສີ່ກໍຄືຖະໜົນເຂົາຄໍ້ເນາະ ພູທັບເບີກ ຈັງຫວັດເພັດບູລີ ກໍຄືສວຍງາມຫຼາຍ. ເປັນຖະໜົນທີ່ວ່າຂຶ້ນພູຂຶ້ນຜາ ຢູ່ເຂດຫ່າງໄກ ແຕ່ວ່າສາມາດເຮັດໃຫ້ມັນທົ່ວເຖິງ ມີຄຸນນະພາບ ແລ້ວກໍສວຍງາມ ເປັນເລນທາງທີ່ວ່າກວ້າງໃຫຍ່ທ່ານຜູ້ຊົມ. ເມື່ອເວົ້າເຖິງລົດໄຟເນາະ ດັ່ງທີ່ເຮົາເວົ້າໄປວ່າລົດໄຟໄທຍີ່ປຸ່ນ ໄທຈີນ ເມື່ອມັນສ້າງສຳເລັດເນາະ ມັນກໍຈະຜ່ານ ສປປ ລາວ ເຊິ່ງມັນກໍເຄີຍມີຊ່ວງໜຶ່ງແຫຼະເນາະວ່າລົດໄຟລາວຈີນນັ້ນມັນເປັນທາງຜ່ານ ເຊິ່ງທີ່ຈິງແລ້ວມັນກໍບໍ່ແມ່ນໃນເຊິ່ງແບບນັ້ນທ່ານຜູ້ຊົມ. ເຊິ່ງເຮົາຕ້ອງເຂົ້າໃຈວ່າມັນເປັນແບບ ມັນເປັນຍຸດທະສາດຂອງອັນ ທີ່ວ່າໄດ້ດີ ກໍຄືເສດຖະກິດຢູ່ແລ້ວເນາະ. ຈີນກໍຫວັງທີ່ຈະເຊື່ອມເຂົ້າກັບໄທຢູ່ແລ້ວແມ່ນບໍ່? ເພາະວ່າຈີນກໍຫວັງເຊື່ອມໂລກແມ່ນບໍ່? Belt and Road ນີ້ກໍຄືບໍ່ແມ່ນແຕ່ວ່າອັນໄທຜ່ານລາວຈະເປັນທາງຜ່ານເນາະທ່ານຜູ້ຊົມ ເພາະວ່າລາວກໍໄດ້ຮັບຜົນປະໂຫຍດເຊັ່ນດຽວກັນ ກໍຄືການທ່ອງທ່ຽວເນາະ ປະຊາຊົນທ່ອງທ່ຽວ ຄືແມ່ນຈະໄປຕ່າງແຂວງ ຈະໄປວຽງຈັນ ຫຼືວ່າຈະໄປວັງວຽງ ໄປທ່ຽວໃສກໍຕາມ ໃນປະເທດລາວ ກໍຂີ່ລົດໄຟກໍສະດວກສະບາຍ ແລ້ວກໍລາຄາຖືກແມ່ນບໍ່? ແລ້ວກໍວ່ອງໄວ. ເຊິ່ງຖ້າຫາກວ່ານັກທ່ອງທ່ຽວຈາກຈີນຜ່ານໄປໄທ ຫຼືວ່າສິນຄ້າໄທຜ່ານໄປຈີນນັ້ນ ແນ່ນອນແຫຼະວ່າມັນເປັນທາງຜ່ານ ແຕ່ມັນກໍໄດ້ຜົນປະໂຫຍດແມ່ນບໍ່? ໃນເລື່ອງຂອງຄ່າຂົນສົ່ງຕ່າງໆ ແລ້ວກໍເລື່ອງຂອງເມັດເງິນ ແລະ ທີ່ວ່າມັນກ່ຽວຂ້ອງກັບການຜ່ານແດນຂອງ ສປປ ລາວ ເນາະທ່ານຜູ້ຊົມ. ສະນັ້ນມັນຈຶ່ງປະເດັນທີ່ແບບມີການຖົກຖຽງກັນຕອນນັ້ນວ່າເປັນທາງພອກທາງຜ່ານນີ້ ມັນກໍເປັນປະເດັນທີ່ແບບ ເວົ້າຕົງໆກໍຄືໄຮ້ສາລະເນາະທ່ານຜູ້ຊົມ. ກໍຄືເຮົາຕ້ອງເບິ່ງພາບລວມເນາະ ເວົ້າເຖິງເສດຖະກິດຕ່າງໆ ກໍຄືມັນເປັນເລື່ອງທີ່ດີຢູ່ແລ້ວໃນການຮ່ວມມືກັນ ພັດທະນາຮ່ວມກັນ ແລ້ວກໍໄດ້ຜົນປະໂຫຍດຮ່ວມກັນເນາະ. ຄລິບເຮົາກໍມາຮອດອັນດັບທີສອງທ່ານຜູ້ຊົມ ເຊິ່ງກໍບອກວ່າແຕ່ລະອັນດັບນັ້ນກໍຄືມີຄວາມສວຍງາມຫຼາຍເນາະ. ອັນດັບທີສອງກໍສວຍງາມ ເປັນຂົວຂ້າມບຶງບໍ ຂົວຂ້າມນ້ຳໜອງທີ່ວ່າຂະໜາດໃຫຍ່ເນາະ. ທ່ານຜູ້ຊົມມາຄິດເບິ່ງ ຖະໜົນຫົນທາງຢູ່ພູຢູ່ຜາກໍໄປເຮັດ ຖະໜົນຢູ່ ນ້ຳຢູ່ບຶງຂະໜາດໃຫຍ່ ໄທກໍສ້າງຂ້າມ ແລ້ວກໍບໍ່ໄດ້ສ້າງທີ່ແບບພໍແຕ່ຂ້າມໄປໄດ້ ຫຼືວ່າບໍ່ໄດ້ສ້າງແບບທົ່ວໆໄປເນາະ ກໍຄືສ້າງໃຫ້ມັນສວຍງາມ ແລ້ວກໍມີຄຸນນະພາບເນາະ. ກໍເປັນຖະໜົນທີ່ວ່າສວຍງາມຫຼາຍ ໄທສ້າງແຕ່ລະຢ່າງນີ້ກໍຄືສຸດຍອດແຫຼະທ່ານຜູ້ຊົມ. ນອກຈາກເລື່ອງຂອງຖະໜົນທາງແລ້ວ ລົດໄຟທີ່ເຮົາວ່າໄປແລ້ວ ເລື່ອງຂອງລົດຂົນສົ່ງມວນຊົນເນາະ ຂົນສົ່ງສາທາລະນະ ກໍຄືລົດໄຟ BTS ຕ່າງໆ ຂໍອະໄພ ກໍແມ່ນເນາະ ລົດໄຟ BTS ແມ່ນແຫຼະ ຢູ່ຕາມຂົນສົ່ງຕາມຕົວເມືອງເນາະ ກໍຄືສະດວກສະບາຍຫຼາຍ ແລ້ວກໍລົດເມຕ່າງໆ ກໍຄືຮອງຮັບທຸກຢ່າງແຫຼະ. ນີ້ອັນດັບທີໜຶ່ງ ອັນດັບທີໜຶ່ງນີ້ແມ່ນກໍເຮັດ EP ນີ້ໄປແລ້ວເນາະ ກໍຄືເປັນຖະໜົນທີ່ວ່າ ເປັນຖະໜົນລຽບທະເລທີ່ວ່າສວຍງາມທີ່ສຸດໃນປະເທດໄທທ່ານຜູ້ຊົມ. ໂອ້ ກໍຄືສວຍງາມ ກວ້າງໃຫຍ່ ໄດ້ມາດຕະຖານ ແລ້ວກໍສວຍງາມເນາະ ສົມກັບງົບປະມານທີ່ວ່າເບີກໄປໃນແຕ່ລະປີ ກໍຄືແສນລ້ານກວ່າບາດທ່ານຜູ້ຊົມ. ກໍຄືນັ້ນແຫຼະ ໂຄງສ້າງພື້ນຖານຂອງໄທນີ້ກໍຄືມີການພັດທະນາຢ່າງເລື້ອຍໆ ເລື້ອຍໆ ເລື້ອຍໆເນາະ. ຖ້າຫາກວ່າໄປໄທຈີນ ໄທຍີ່ປຸ່ນສຳເລັດ ກໍບໍ່ໄດ້ວ່າກ້າວກະໂດດອີກຂັ້ນໜຶ່ງເນາະ ແຕ່ວ່າໃນໄລຍະເວລາທີ່ຜ່ານມາກໍຄືມີການພັດທະນາເລື້ອຍໆ ເລື້ອຍໆຢູ່ແລ້ວ ກໍຄືໄທເອົາຈິງເອົາຈັງຫຼາຍກັບການພັດທະນາໂຄງສ້າງພື້ນຖານເນາະ ກໍຄືມັນຈະຊ່ວຍເລື່ອງຂອງເສດຖະກິດ, ດຶງດູດການລົງທຶນ ແລ້ວກໍຄຸນນະພາບຊີວິດຂອງປະຊາຊົນເນາະ. ກໍປະມານນີ້ທ່ານຜູ້ຊົມ ສຳລັບເລື່ອງລາວຂອງຖະໜົນຫົນທາງເນາະ ໃນປະເທດໄທ ໂຄງສ້າງພື້ນຖານຕ່າງໆ ທີ່ຖືວ່າເປັນອັນດັບຕົ້ນໆຂອງໂລກ ແລ້ວກໍເປັນອັນດັບຕົ້ນໆໃນພູມິພາກເນາະ ກໍຄືມີຄວາມສຸດຍອດຫຼາຍ ສົມກັບເມັດເງິນທີ່ວ່າອັດສີດເຂົ້າໄປແສນລ້ານກວ່າບາດເນາະ ແລ້ວກໍເລື່ອງຂອງຄວາມທຸ່ມເທ ການເອົາຈິງເອົາຈັງ ໃນການເຮັດໃຫ້ມັນມີຄຸນນະພາບຂອງໄທ ແລ້ວກໍສ້າງຂຶ້ນມາແລ້ວກໍເຮັດໃຫ້ມັນເປັນຄຸນນະພາບເນາະ ແລ້ວກໍມີການບຳລຸງຮັກສາຢູ່ເລື້ອຍໆເນາະ ເຮັດໃຫ້ປະເທດໄທນັ້ນມີຖະໜົນທີ່ວ່າສວຍງາມສະເໝີທ່ານຜູ້ຊົມ. ກໍເປັນເລື່ອງທີ່ວ່າໜ້າຍິນດີເນາະ ສຳລັບປະເທດໄທທີ່ວ່າມີໂຄງສ້າງພື້ນຖານທີ່ວ່າດີໆແບບນີ້ເນາະ. ທ່ານຜູ້ຊົມເດ ຄິດແນວໃດກ່ຽວກັບຖະໜົນຫົນທາງຂອງປະເທດໄທ ຫຼືວ່າມີຈຸດໃດບ່ອນໃດທີ່ມັນຜຸພັງບໍ່ເນາະ? ມັນກໍໜ້າຈະມີແດ່ແຫຼະ ແຕ່ວ່າແມັກຍັງບໍ່ເຄີຍເຫັນ ເພາະວ່າເຫັນໃນອອນລາຍກໍຄືມີແຕ່ຖະໜົນທີ່ວ່າສວຍງາມເນາະ. ກໍແລກປ່ຽນເຂົ້າມາທ່ານຜູ້ຊົມ ແລກປ່ຽນກັນ ໂອ້ລົມສົນທະນາກັນຢູ່ທີ່ກ້ອງຄອມເມັນຢ່າງເຕັມທີ່ ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.